ໃນຫົວຂໍ້ນີ້ແມ່ນຈະມາຮຽນຮູ້ວຽກການກໍ່ສ້າງ ເຊິ່ງຈະມີຢູ່ສີ່ຂັ້ນຕອນ. ຂັ້ນຕອນທຳອິດເປັນການກະກຽມສະຖານທີ່, ຂັ້ນຕອນທີສອງ ການກະກຽມໂຄງສ້າງ, ຂັ້ນຕອນທີສາມ ການຕິດຕັ້ງຮາງ ແລະ ທໍ່ນ້ຳ ແລະ ຂັ້ນຕອນທີສີ່ ແມ່ນການປັບປຸງເຂື່ອນກັ້ນນ້ຳ. ແຜນວາດນີ້ຈະສະແດງໃຫ້ເຫັນເຖິງຮ່ອງນ້ຳ, ເຂື່ອນກັ້ນນ້ຳ ແລະ ຈຸດທີ່ຈະຕິດຕັ້ງເຄື່ອງໄຟຟ້ານ້ຳຢອດ. ໂດຍເລີ່ມຈາກຂັ້ນຕອນທຳອິດ ແມ່ນການກະກຽມສະຖານທີ່, ໂດຍຈະມີການອະນາໄມສະຖານທີ່ຈຸດທີ່ຈະທຳການຕິດຕັ້ງ. ການທຳຄວາມສະອາດສະຖານທີ່ຈຸດທີ່ຕັ້ງ ແມ່ນໃຫ້ມີຄວາມເໝາະສົມກັບຂະໜາດຂອງຮາງນ້ຳ, ບໍ່ວ່າຈະເປັນຄວາມກວ້າງ, ຄວາມຍາວ ແລະ ສິ່ງທີ່ສຳຄັນແມ່ນທຳຄວາມສະອາດຈຸກເສດໃບໄມ້ຕ່າງໆ ແລະ ການຖາງຫຍ້າແຄມຄອງສົ່ງນ້ຳ. ການຂຸດ ແລະ ອະນາໄມທາງນ້ຳໄຫຼ. ຕໍ່ມາກໍແມ່ນການຂຸດຂຸມສຳລັບທໍ່ນ້ຳລົງ ຫຼືວ່າການທຳຄວາມສະອາດ. ການຂຸດຂຸມນີ້ຄວນຈະໃຫ້ພໍດີກັບທໍ່ນ້ຳລົງ, ໂດຍມີຈຸດປະສົງວ່າ ເມື່ອເຮົາປ່ອຍນ້ຳ ຈະໃຫ້ມັນຖ້ວມປາກທໍ່ນ້ຳລົງ. ເມື່ອສຳເລັດໃນການກະກຽມພື້ນທີ່ແລ້ວ, ຕໍ່ມາຂັ້ນຕອນທີສອງຈະເປັນການກະກຽມໂຄງສ້າງສຳລັບການຕິດຕັ້ງເຄື່ອງໄຟຟ້ານ້ຳຢອດ. ໄມ້ທີ່ນຳມາເປັນໂຄງສ້າງຕ້ອງມີຄວາມແຂງແຮງດີ. ຂັ້ນຕອນທີສາມ ແມ່ນການຕິດຕັ້ງຮາງນ້ຳ ແລະ ທໍ່ນ້ຳລົງ, ໂດຍຈະມີການຍົກມາຕິດຕັ້ງໃສ່ໂຄງຄ້ຳຊູ. ສົ້ນສຸດຂອງຮາງນ້ຳໄຫຼຕ້ອງຕ່ຳກວ່າທາງນ້ຳເຂົ້າ 5 ຊັງຕີແມັດ. ພາຍຫຼັງທີ່ຕິດຕັ້ງສຳເລັດແລ້ວ, ກໍມາເສີມສ້າງໂຄງຄ້ຳຊູ. ການເສີມໂຄງຄ້ຳຊູແມ່ນຈະມີການຕອກໄມ້ ແລະ ເສີມຫີນເຂົ້າໃຫ້ແໜ້ນໜາເທົ່າທີ່ຈະແໜ້ນໜາໄດ້. ຫຼັງຈາກນັ້ນກໍທົດສອບປ່ອຍນ້ຳ. ຂັ້ນຕອນທີສີ່ ແມ່ນການປັບປຸງດ້ານເທິງເຂື່ອນ. ລັກສະນະຂອງເຂື່ອນຈະຄືກັບຝາຍ, ເຊິ່ງຈະມີທາງນ້ຳລົ້ນໃນກໍລະນີທີ່ວ່າມີນ້ຳຫຼາຍໂພດ. ສຳລັບການປັບປຸງເຂື່ອນດ້ານເທິງ ແມ່ນຈະນຳໃຊ້ວັດສະດຸທ້ອງຖິ່ນ, ບໍ່ວ່າຈະເປັນກ້ອນຫີນ, ຫີນ ແລະ ເຟືອງ ເພື່ອທີ່ຈະກັ້ນນ້ຳໃຫ້ມັນໄຫຼໄດ້ສູງສຸດ. ເຂດນີ້ຈະເປັນພາກສ່ວນນ້ຳລົ້ນເມື່ອມີນ້ຳຫຼາຍໂພດ. ເຊິ່ງວ່າເຂື່ອນທີ່ສ້າງຂຶ້ນຈາກວັດສະດຸທ້ອງຖິ່ນນັ້ນ ຄວນຈະມີການຕິດຕາມກວດກາ ແລະ ມີການສ້ອມແປງຢ່າງເປັນປະຈຳ.